ແລະ ຕ້ອງຍອມຮັບຄວາມສ່ຽງໃນພອດການລົງທຶນທີ່ເມັດເງິນຕົວເອງເອົາມາເທຣດເນາະ. ຖ້າຫາກວ່າຍອມຮັບຄວາມສ່ຽງບໍ່ໄດ້ ແມ່ນແນະນຳໃຫ້ເບິ່ງເນາະ ບໍ່ຕ້ອງເທຣດກໍໄດ້ເນາະ. ໂອເຄເນາະ ຖືວ່າວິນໄປເນາະ. ຖືວ່າອ້າຍອອກໄປມື້ກີ້ນີ້ສອງອໍເດີເນາະ 300 ແລ້ວກະ 100 ປາຍນີ້ ກໍຖືວ່າມີກຳໄລຫຼາຍເລີຍເນາະ ຖືວ່າເຕີບໂຕຂຶ້ນຫຼາຍພໍສົມຄວນ. ໂອເຄ ດຽວເຮົາໄປຕໍ່ເດີ ດຽວນີ້ອາດຈະໄປອີກເນາະ ໄປຢູ່ 98 ດອນ. ທຸກຄົນກໍຕາມໄດ້ສ່ວນໄດ້ເນາະ ບໍ່ມີບັນຫາເດີ. ອໍເດີນີ້ນີ້ ຫາກວ່າມັນລົງເປັນແດງຢູ່ນີ້ ຂາຍເດີ ຂາຍອີກອໍເດີໜຶ່ງ ກົດເຊວເລີຍ ເຊວອໍເດີໜຶ່ງ ເພາະວ່າໂຊນນີ້ໂອກາດທີ່ມັນຈະລົງຫາບໍລິເວນໂຊນນີ້ຫຼາຍຢູ່. ກໍມາລຸ້ນນຳກັນເນາະ ທຸກຄົນນີ້ຕາມໄດ້ສ່ວນໄດ້ເນາະ. ທຸກຄົນໄດ້ເຫັນໜ້າຈໍອ້າຍບໍ່ ນະປັດຈຸບັນນີ້? ມີຄົນໃດທີ່ວ່າວິເຄາະຕົງເນາະ ກໍຄືຈຶ່ງຕາມເນາະ ວິເຄາະບໍ່ຕົງກໍຄືສວນ. ອໍເດີນີ້ ສາມອໍເດີອ້າຍເທຣດນີ້ກໍຖືວ່າເປັນໄມ້ທີ່ວ່າໃຫຍ່ພໍສົມຄວນໃນການເທຣດຮອບນີ້ເນາະ ເພາະວ່າເຮົາອອກຊ່ວງແລກໆກໍບໍ່ວິນເນາະ ຫຼັງໆນີ້ກໍເລີ່ມມີແນວໂນ້ມທີ່ວ່າຈະມີກຳໄລໄດ້ເນາະ. ໂອເຄ ຖືວ່າວິນມາຢູ່ສາມໄມ້ຕິດ ແລະ ກໍບໍ່ແມ່ນໄມ້ທີ່ວ່ານ້ອຍເດ້ທຸກຄົນເດ້ 340 ແລ້ວກໍ 160 ປາຍ ແລ້ວກໍ 90 ປາຍເນາະ. ດຽວໄປຕໍ່ເດີ ດຽວໄປຕໍ່ເນາະ ອໍເດີນີ້ອາດຈະໄປ 71 ຫຼຽນເນາະ. ບໍລິຫານໄປເນາະ. ໂອເຄ ອໍເດີນີ້ອ້າຍຈະຂໍຂາຍລົງມາອີກເດີ ຂາຍລົງມາອີກເນາະ ເພາະວ່າໂຊນນີ້ ເບິ່ງຈາກໂຊນອະດີດຂອງມັນນີ້ ໂຊນນີ້ໂອກາດທີ່ເຮົາຈະຂາຍມັນຍັງຫຼາຍພໍສົມຄວນ. ຈຸດຊື້ນີ້ຄວາມສ່ຽງມັນຈະສູງ ຈຸດທີ່ເຮົາຈະຊື້ຂຶ້ນມັນຈະສູງ ສະນັ້ນອ້າຍເລີຍເລືອກກໍຄືຝັ່ງຂາຍກ່ອນເນາະ. ທຸກຄົນກໍສາມາດຕາມໄດ້ສ່ວນໄດ້ເນາະ ບໍ່ມີບັນຫາເລີຍ ຕາມໄດ້ສ່ວນໄດ້. ດຽວເຮົາມາເບິ່ງອໍເດີນີ້ນຳກັນ ອໍເດີນີ້ເປັນຈັ່ງໃດ? ສີ່ ສາມ ສອງ ໂອເຄ ງາມໆເລີຍ. ສວຍໆ ອາຈານ ກຳໄລເທົ່າໃດລະ? ໂອ້ ຖືວ່າ ໜຶ່ງ ສອງ ສາມ ສີ່ ອໍເດີຕິດເລີຍ ສີ່ອໍເດີຕິດ. ກຳໄລເທົ່າໃດລະອາຈານ? ໂອ້ ດຽວ ເພາະວ່າອ້າຍເທຣດມື້ກີ້ລົບຫຼາຍເນາະ ກຳໄລ 11 ຫຼຽນເນາະ ເພາະວ່າມື້ກີ້ນີ້ລົບຫຼາຍ. ລົບຫຼາຍມື້ກີ້. ແມ່ນໆເນາະ ດຽວນີ້ກັບມາມີກຳໄລ ໄປຕໍ່ເດີ. ດຽວອ້າຍເອົາໄປ 78 ເນາະ ດຽວນີ້ອ້າຍຈະຂາຍລົງມາເດີ ຂາຍ ຂໍຂາຍລົງມາຕໍ່ເນາະ. ໂຊນນີ້ຄ່ອນຂ້າງວ່າໝັ້ນໃຈຝັ່ງຂາຍຫຼາຍ ເພາະຫຍັງ? ເພາະແນວໂນ້ມໂຊນນີ້ນີ້ມັນກຳລັງທີ່ຈະເປັນໂຊນສະຫຼັບລົງມາຫາບໍລິເວນທີ່ມັນເປັນຖານແນວຮັບທີ່ວ່າຕ່ຳ ຕ່ຳກໍຄືໜຶ່ງ ຈຸດນີ້ທີ່ມັນຈະລົງມາຫາ ກໍລະນີທີ່ມັນຍັງກາຍໂຊນນີ້ ມັນຈະລົງມາຫາໂຊນນີ້. ຕົວນີ້ຈະເປັນເຖິງການຄາດເດົາອະນາຄົດເນາະ ບໍ່ແມ່ນວ່າມັນຈະເປະໆເນາະ ກະເຮົາກະມາລຸ້ນນຳກັນເນາະ ຫາກວ່າຜິດພາດກໍຄືບໍລິຫານເງິນໄປເນາະທຸກຄົນເນາະ. ເຫັນບໍ່ ອໍເດີນີ້ກະຜິດພາດໄປເນາະ ກະບໍ່ເປັນຫຍັງເນາະ ເຮົາກະບໍລິຫານເງິນໄປຕໍ່. ເຮົາກະບໍ່ໄດ້ຖືວ່າເສຍຫຼາຍໄມ້ເນາະ ເຮົາກະເສຍວິນມາສີ່ ແລ້ວກະເສຍອໍເດີໜຶ່ງເນາະ. ໂອເຄ ມາ ດຽວໄປຕໍ່ເດີ ອໍເດີນີ້ອ້າຍຈະຂໍໄປຢູ່ 133 ເນາະ 133 ເດີ ມາລຸ້ນນຳກັນ. ໂຊນນີ້ຖ້າຫາກວ່າມັນ ໂອເຄ ຊື້ ຊື້ຂຶ້ນເລີຍ. ແນວໂນ້ມໂຊນນີ້ໃນໂອກາດຝັ່ງຊື້ນີ້ຫຼາຍເດີ. ຄົນໃດທີ່ວິເຄາະຕົງກໍຄືຕາມເນາະ ວິເຄາະບໍ່ຕົງຄືສວນ. ໂຊນນີ້ນີ້ຊື້ນີ້ຄ່ອນຂ້າງວ່າເປີເຊັນສູງ ຖ້າວ່າບໍ່ມີຫຍັງຜິດພາດນະ. ເພາະວ່າຫຍັງ? ເພາະວ່າໂຊນນີ້ເປັນຖານທີ່ມັນເຄີຍເກີດເນາະ ຈຸດທີ່ມັນເປັນບໍລິເວນທີ່ຕະຫຼາດມີການກັບໂຕເນາະ. ສະນັ້ນອ້າຍເລີຍເລືອກຊື້ຂຶ້ນໄປເນາະ ສັງເກດເບິ່ງນຳກັນເນາະ. ຈັ່ງໃດ ມີຄົນໃດທີ່ວ່າຊື້ຂາຍກັນບໍ່ເນາະ? ດຽວນີ້ບໍ່ສະວິງ ໜຶ່ງໄມ້ ໜຶ່ງ ໂອເຄ ສວຍ ຖືວ່າວິນ ງາມເລີຍ. ມາເບິ່ງກຳໄລກັນ ກຳໄລຢູ່ 62 ຫຼຽນເດີ 62 ຫຼຽນເດີທຸກຄົນເດີ. ຈາກທີ່ເຮົາຜິດພາດຕອນແລກໆເນາະ ຜິດພາດຫຼາຍເລີຍເນາະ ຈົນເກືອບວ່າຈະກັບມາບໍ່ໄດ້ ແຕ່ອ້າຍເທຣດເນຍ ໂອ້ ສຸດທ້າຍກັບມາໄດ້ເສີຍເນາະ. ໂອເຄ ອໍເດີນີ້ໄປ 29 ເດີ ໄປ 29. ໂອເຄ ອໍເດີນີ້ຊື້ຂຶ້ນຕໍ່ ຊື້ຂຶ້ນເດີທຸກຄົນເດີ. ສະບາຍດີເນາະ 33 ຢູເຊີເດີ. ມີຄົນໃດທີ່ວ່າໄດ້ອອກອໍເດີຕາມບໍ່? ອໍເດີນີ້ວິເຄາະຕົງກັນບໍ່? ອ້າຍຊື້ຂຶ້ນເດີ ອໍເດີນີ້ເດີ. ມາລຸ້ນນຳກັນວ່າມັນຈະດີດຂຶ້ນໄປໄດ້ບໍ່ ຄືໃນແທ່ງທີ່ເຮົາລໍຖ້າເນາະ. ມັນລົງມາຍາວ ຍັງ ມັນຍັງສາມາດທີ່ຈະປະຕິເສດລາຄາຂຶ້ນໄປໄດ້. ສະນັ້ນໂຊນນີ້ອ້າຍເລີຍເລືອກຄືຊື້ຂຶ້ນເບິ່ງເນາະ, ກໍລະນີທີ່ຜິດພາດເຮົາກໍບໍລິຫານໄປອີກເນາະ, ພາດເນາະ ວິນໜຶ່ງ ແລ້ວກະມາພາດໜຶ່ງອີກເນາະ, ຖືວ່າກໍຍັງມີກຳໄລເນາະ, ຍັງມີກຳໄລຢູ່. ສະນັ້ນດຽວເຮົາຈະໄປອີກເນາະ, ອໍເດີນີ້ອ້າຍຈະໄປ 72 ເນາະ, ໄປ 72 ຫຼຽນເລີຍ. ທຸກຄົນກໍບໍລິຫານເງິນຕົ້ນທຶນຂອງຕົວເອງໄປເນາະ. ໂອເຄ ກຣາຟອີເທີຣຽມເດີ ເຮົາມາລຸ້ນນຳກັນ ອໍເດີນີ້. ອໍເດີນີ້ນີ້ ຝັ່ງຊື້ນີ້ໂອກາດຍັງສູງ ຊື້ເດີ, ຝັ່ງຊື້ໂອກາດຍັງສູງຢູ່ ເພາະມັນຈົງຊ່ອງວ່າງໃຫ້ເຮົາທຳກຳໄລຍັງຫຼາຍຢູ່ເນາະ. ເພາະໂຊນຫຍັງເນາະ? ໂຊນນີ້ ເມື່ອມັນຂຶ້ນຍັງບໍ່ຕ່ຳໂຊນທີ່ເປັນຄ່າສະເລ່ຍ ຫຼື ເສັ້ນສີສົ້ມນີ້ ໂອກາດທີ່ມັນຈະຂຶ້ນໄປຕ່ຳໂຊນນີ້ກໍສູງເນາະ, ແຕ່ກໍຢູ່ໃນລະດັບຄວາມສ່ຽງທີ່ວ່າ 30 ເປີເຊັນເນາະ. ວ່າຫາກກໍລະນີທີ່ມັນຂຶ້ນໄປຕ່ຳໂຊນນີ້ ມີແຮງດັນຂອງ ຫຼື ແຮງກົດຂອງຄົນທີ່ພະຍາຍາມຊື້ຫຼາຍ ມັນຈະດີດລົງມາເນາະ. ໂຕນີ້ຈະເປັນເຖິງຈຸດທີ່ຄວາມສ່ຽງຂອງມັນເນາະ. ກໍມາລຸ້ນເບິ່ງນຳກັນ ໜຶ່ງ ໂອເຄ ວິນເນາະ, ຖືວ່າວິນມາເລີຍເນາະ. ມີກຳໄລຢູ່ 104 ຫຼຽນເດີ ຈາກທີ່ຜິດພາດຫຼາຍເນາະ. ກະຫຼັງຈາກທີ່ວິນມາສີ່ອໍເດີເນາະ ກະມາວິນໜຶ່ງ ພາດໜຶ່ງເນາະ, ກະຖືວ່າກຳໄລຢູ່ 100 ປາຍເນາະທຸກຄົນເນາະ, ຢູ່ 100 ປາຍ. ມີຄົນໃດທີ່ວ່າໄດ້ວິເຄາະນຳບໍ່ສຳລັບຮອບນີ້? ໂອເຄ ດຽວເຮົາໄປຕໍ່ອີກປະມານອໍເດີໜຶ່ງ ສອງອໍເດີ, ອໍເດີນີ້ໄປ 15 ເດີ, ຂາຍເດີ ອໍເດີນີ້ເດີ ຂາຍ ຂາຍ. ຕາມໄດ້ໂຊນໄດ້ເນາະ ບໍ່ມີບັນຫາເດີທຸກຄົນເດີ. ໂຊນນີ້ທີ່ອ້າຍຂາຍລົງມາເນາະ, ເມື່ອສັງເກດເນາະ ລວມໆຈາກຈຸດທີ່ເຮົາເຄີຍເຂົ້າອໍເດີ ຕະຫຼາດເມື່ອມັນເປັນແທ່ງຂຽວຂຶ້ນໄປຕາມເສັ້ນນີ້ເນາະ ສີສົ້ມນີ້ ແລ້ວມັນບໍ່ທະລຸໂຊນນີ້ຂຶ້ນໄປ, ມັນພະຍາຍາມຂຶ້ນແລ້ວມັນຂຶ້ນບໍ່ໄດ້. ສະນັ້ນ ໂອກາດທຳກຳໄລຂອງເຮົາແຕ່ລະຄັ້ງທີ່ອ້າຍມັກຈະສອນໄປ ກໍຄືເຮົາຈະຂາຍ ໂອກາດທຳກຳໄລຈະສູງເນາະທຸກຄົນເນາະ. ໂຕນີ້ຈະເປັນເຖິງວິທີການ ຫຼື ບົດຮຽນທີ່ເຮົາຄ່ອຍເທຣດເນາະ. ຖືວ່າວິນ ວິນມາແບບງາມໆເລີຍ. ເຮົາມາເບິ່ງກຳໄລກັນ ຢູ່ 118 ຫຼຽນ 118 ຫຼຽນ. ຖືວ່າໃຊ້ໄລຍະເວລາຢູ່ 10 ປາຍນາທີ ກໍຖືວ່າດົນໄດ໋ທຸກຄົນເນາະ. ເຮົາຈະໄດ້ຢຸດນຳກັນເນາະ ເພາະວ່າຫາກເທຣດໄປຫຼາຍເນາະ ເຮົາອາດຈະຕິດລົບໄດ້ເນາະ. ສະນັ້ນມີກຳໄລຄືຢຸດເລີຍເນາະທຸກຄົນເນາະ. ສຳລັບມື້ນີ້ກໍຈະມີແຕ່ແນວທາງການແຊໃຫ້ປະມານສ່ຳນີ້. ເບິ່ງຈາກທີ່ເຮົາເນາະ ເອົາມາພອດແລກໆ 600 ແລ້ວມັນຍັງເຫຼືອຢູ່ 100 ເຮົາເອົາມາອີກເນາະ, ຈາກນັ້ນກັບມາມີກຳໄລເສີຍ. ຖືວ່າໂຕນີ້ຈະເປັນຂໍ້ດີຂອງການບໍລິຫານເງິນ ແລະ ວິທີການເຂົ້າອໍເດີໃນຈຸດທີ່ຕົວເອງຄິດວ່າສັກເຊສທີ່ສຸດເນາະ, ບົດຮຽນທີ່ຕົວເອງເຄີຍສຶກສາມາແລ້ວໝັ້ນໃຈ ແລ້ວເນັ້ນອອກອໍເດີທີ່ຕົວເອງຄິດວ່າພອດການລົງທຶນຈະເຕີບໂຕໄດ້ເນາະ, ແຕ່ກໍຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ໃນເມັດເງິນທີ່ຕົວເອງອອກໄປເນາະ. ຖືວ່າບົດຮຽນກໍຈະມີແຕ່ປະມານສ່ຳນີ້ໄດ໋ທຸກຄົນໄດ໋ເນາະ.